ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງໄອທີຢາກບອກ. ຝາກກົດໄລ ກົດແຊ ກົດ Subscribe ໃຫ້ເນາະ. ມື້ນີ້ອາຈານຈະມາແນະນຳການສ້າງໂຄງຮ່າງການຈັດຕັ້ງຂອງອົງກອນໃດໜຶ່ງທີ່ອາຈານສົ່ງໃຫ້ໃນກຸ່ມເນາະ, ແລ້ວກະຈະມາບອກວິທີການເຮັດ ເຮັດຈັ່ງໃດໃຫ້ໄວຂຶ້ນ, ການໃຊ້ເຄື່ອງມືຕ່າງໆຢູ່ໃນ Word ເນາະ, ສາມາດໃຊ້ເທັກນິກຕ່າງໆເພື່ອເຮັດໃຫ້ງານເຮົາໄວຂຶ້ນເນາະ. ທີ່ຈະແນະນຳເນາະ ໃນເບື້ອງຕົ້ນເນາະ ພວກນ້ອງເນາະ, ທີ່ຈະແນະນຳໃນການສ້າງໂຄງຮ່າງການຈັດຕັ້ງຂອງອົງກອນໃດໜຶ່ງຢູ່ໃນ Microsoft Office Word ເນາະ, ເຮົາຍັງຕ້ອງແມ່ນຕ້ອງຕັ້ງໜ້າເຈ້ຍ, ປັບລວງເຈ້ຍ, ຂະໜາດເຈ້ຍ, ຂອບເຈ້ຍ ແລະ ການນຳໃຊ້ເຄື່ອງມືຕ່າງໆ ຫຼືວ່າເປັນບລັອກຕ່າງໆຢູ່ໃນ Microsoft Office Word. ຈະມີເທັກນິກໃນການສ້າງບລັອກ ເຮັດຈັ່ງໃດໃຫ້ໄວຂຶ້ນ, ແລ້ວກະເທັກນິກໃນການຂີດເສັ້ນ ແລະກະການໃສ່ໂລໂກ້ ແລະ ການເອົາພື້ນຫຼັງຂອງໂລໂກ້ອອກ ເພື່ອມາໃສ່ໃນບົດລາຍງານຂອງເຮົາໃຫ້ງາມຂຶ້ນເນາະ. ມາເບິ່ງເລີຍ ໃນການຕັ້ງໜ້າເຈ້ຍ ເຮົາໄປທີ່ Layout ເນາະ, ເມນູ Layout ເມນູ Layout ເນາະ, ເຫັນບໍ່? ມາສັງເກດເຫັນບໍ່? ເມນູ Layout ຢູ່ທາງເທິງ. ບາງ Office ກໍເປັນ Page Layout ເນາະ. ມັນຈະມີໃນ Page Layout ຈະມີ Margin ໃນການ ແລ້ວກະ Orientation Size ຫຼືເຮົາສາມາດປັບ Page Setup ກໍໄດ້ເນາະ, ຄລິກໃສ່ Page Setup ກໍໄດ້ ໃນການຕັ້ງ Top Bottom Left Right ເນາະ ພວກນ້ອງເນາະ. ໃຫ້ພວກນ້ອງຕັ້ງຕາມນີ້ເນາະ ພວກນ້ອງເນາະ. Top ໃສ່ 0.5 Bottom ໃສ່ 0.5 Left Right ໃຫ້ໃສ່ 1 ຫຼັງຈາກນັ້ນໃຫ້ກົດໂອເຄເນາະ. ແລ້ວກໍຈະໄດ້ ເຮົາຕັ້ງຕາມນີ້ເນາະ ພວກນ້ອງເນາະ, ຕັ້ງຕາມນີ້ເນາະ. Size ອາຈານແນະນຳໃຫ້ພວກນ້ອງຕັ້ງເປັນເລໂກ້ເນາະ ພວກນ້ອງເນາະ, Size ໃຫ້ພວກນ້ອງຕັ້ງເປັນເລໂກ້ ເພາະວ່າເລໂກ້ມັນກໍຈະມີລວງກວ້າງ ເພື່ອເຮັດໃຫ້ກິດຈະກຳເຮົານີ້ສາມາດຮັບຮອງຕາມບລັອກຕ່າງໆທີ່ອາຈານແນະນຳຫັ້ນນະ, ໂຕກິດຈະກຳນັ້ນເນາະ. ມາຕັ້ງເປັນເລໂກ້ມັນຍາກກວ່າ. ບັດນີ້ປັບສີເຈ້ຍ ປັບພື້ນເຈ້ຍ ໃຫ້ພວກເຮົາໄປທີ່ເມນູ Design ຫຼືວ່າ Design ເນາະ, Design ແລ້ວໄປ Page Color ເຮົາສາມາດເລືອກສີໄດ້ເນາະ ພວກເນາະ, Page Color ເນາະ. ມາເລືອກສີໃສ່ໄດ້ເນາະ ພວກເນາະ. ສີເອົາສີແບບພື້ນໆ ມັນລັກສະນະຄ້າຍໆກັບອັນນ່າ ກິດຈະກຳທີ່ໃຫ້ພວກນ້ອງເຮັດເນາະ. ອາດຈະມາເບິ່ງໃນການເອົາບລັອກຕ່າງໆມາໃຫ້ ເອົາບລັອກມາໃສ່ເນາະ. ເຂົ້າໄປທີ່ Insert Shape ແລ້ວກະ Block ແລ້ວກະເລືອກເອົາຕົວສີ່ຫຼ່ຽມເນາະ, ເລືອກເອົາຕົວສີ່ຫຼ່ຽມເນາະ. ເຮົາສາມາດເລືອກຮູບແບບຕ່າງໆໄດ້ເນາະ. ພື້ນເນາະ Shape Fill ຈະເປັນພື້ນເນາະ Shape Fill ຈະເປັນພື້ນເນາະ, Shape Fill ຈະເປັນພື້ນ. ເຮົາສາມາດປ່ຽນສີກໍໄດ້ເນາະ. Shape Line ຈະເປັນສີຂອບ ເປັນຂອບເນາະ ເຫັນບໍ່? ເປັນສີຂອບເນາະ. ໃນຂອບ ສີຂອບເຮົາກໍປ່ຽນສີກໍໄດ້ເນາະ, ປ່ຽນສີເນາະ, ສາມາດປ່ຽນສີກໍໄດ້ເນາະ, ເປັນສີຂາວ ສີຂອບເນາະ ພວກນ້ອງເນາະ. ຖ້າເຮົາຕ້ອງການຂຽນ ເຮົາກໍຈະຄລິກຂວາ ຄລິກຂວາໃສ່ Object ກ່ອນ, ຄລິກຂວາໃສ່ Block ກ່ອນເນາະ, ແລ້ວເລືອກ Add Text ເລືອກ Add Text ຈຶ່ງສາມາດຂຽນໄດ້ເນາະ ພວກນ້ອງເນາະ. Add Text ເນາະ, Add Text ຂຽນໃສ່ຕົວຢ່າງໂຄງຮ່າງການຈັດຕັ້ງຂອງທະນາຄານການຄ້າຕ່າງປະເທດລາວ ມະຫາຊົນ ປີ 2025. ອັນນີ້ຕົວຢ່າງເດີເນາະ, ເອົາມາເປັນຕົວຢ່າງພວກນ້ອງເນາະ, ມາເປັນຕົວຢ່າງ ຂຽນໃສ່ເນາະ. ໃນການປ່ຽນຟອນເນາະ ພວກນ້ອງສາມາດທາສີໄດ້ເນາະ, ທາສີ ແລ້ວຈະປ່ຽນຟອນກໍໄດ້ ຫຼືຄລິກໃສ່ບລັອກ ຄລິກໃສ່ຂອບບລັອກປ່ຽນກໍໄດ້ເນາະ. ແລ້ວກໍປັບຄວາມໃຫຍ່ຄວາມນ້ອຍຂອງຕົວໜັງສືໃຫ້ເໝາະສົມກັບໂຄງຮ່າງແມ່ນເນາະ, ແລ້ວກໍເຮັດເປັນສີເຂັ້ມເນາະ. ໃນການເຮັດສີເຂັ້ມ ພວກນ້ອງສາມາດກົດ Ctrl B ຢູ່ແປ້ນຄີບອດ ຫຼືຄລິກໃສ່ຕົວ B ກໍໄດ້ເນາະ. ຫຼັງຈາກນັ້ນຈະມາແນະນຳພວກນ້ອງເຮັດບລັອກ ເຮັດບລັອກ ຜູ້ອຳນວຍການ ຮອງຜູ້ອຳນວຍການຕ່າງໆ ເອົາຢູ່ໃສ່ Insert Shape ແລ້ວກໍ Block ເນາະ ກ່ອນ ເຮົາປັບປ່ຽນສີກ່ອນເນາະ ປັບປ່ຽນສີໃຫ້ມັນແລ້ວກ່ອນເນາະ ປັບປ່ຽນສີ ປັບປ່ຽນຂອບ ແລ້ວເຮົາກໍສາມາດກັອບປີ້ບາດດຽວເນາະ ເພາະວ່າມີເທັກນິກໃນການເຮັດໃຫ້ມັນໄວຂຶ້ນເນາະ. ເຮົາໄປສັບລາຍເນາະ ລາຍກໍຄືຂອບເນາະ ຂອບເປັນສີຂາວ ຂະໜາດຂອບ ເຮົາກໍປັບໃຫ້ມັນໃຫຍ່ຂຶ້ນຕື່ມ ຂະໜາດຂອບເນາະ ແບບນີ້ເນາະ ຂອບ ແລ້ວກໍແອັດເທັກ ຂຽນໃສ່ຜູ້ອຳນວຍການ ຂຽນໃສ່ເນາະ ຜູ້ອຳນວຍການ ແລ້ວກໍປ່ຽນຟອນຄືເກົ່າ ປ່ຽນຟອນຄືເກົ່າເນາະ. ຫຼັງຈາກນັ້ນຫຍັງ ຈະມີບລັອກຮອງຜູ້ອຳນວຍການຫົກບລັອກເນາະ. ໃນການເຮັດບລັອກຕໍ່ໄປນະ ເຮົາສາມາດຄລິກໃສ່ ຄລິກຂວາໃສ່ບລັອກຫັ້ນນະ ກັອບປີ້ກໍໄດ້ເນາະ ແລ້ວກໍວາງເນາະ ເນາະ ຈະວາງ ເອີ້ນວ່າເນາະ ຫຼືຄລິກໃສ່ ແລ້ວກົດຄອນໂທຣຄ້າງໄວ້ຢູ່ແປ້ນຄີບອດ ກົດຄອນໂທຣຄ້າງໄວ້ຢູ່ແປ້ນຄີບອດ ກົດຄອນໂທຣຄ້າງໄວ້ຢູ່ແປ້ນຄີບອດຫັ້ນເນາະ ແລ້ວກໍດຶງລົງມາເນາະ. ເບິ່ງຕື່ມເນາະ ຄລິກໃສ່ເນາະ ຄລິກໃສ່ປຶບ ຄລິກໃສ່ກ່ອນ ຄລິກໃສ່ອອບເຈັກກ່ອນເນາະ ຄລິກໃສ່ອອບເຈັກກ່ອນ ແລ້ວກົດຄອນໂທຣຄ້າງໄວ້ ແລ້ວກໍດຶງເນາະ ມັນຈະເປັນການກັອບປີ້ເນາະ ພວກເຮົາເນາະ ມັນຈະເປັນການກັອບປີ້. ຫຼັງຈາກນັ້ນເຮົາກໍມາແປງກ່ອນ ມາຈັດຂໍ້ຄວາມໃຫ້ມັນຖືກຕາມກິດຈະກຳທີ່ເຮົາໃຫ້ເນາະ ແລ້ວຈຶ່ງກັອບປີ້ບາດດຽວເນາະ. ຂຽນໃສ່ກ່ອນ ຮອງຜູ້ອຳນວຍການ ຮອງຜູ້ອຳນວຍການ ຂຽນໃສ່ກ່ອນ ປັບບລັອກກ່ອນເນາະ ພວກນ້ອງ ໃຫ້ພວກນ້ອງປັບບລັອກກ່ອນ ຮອງຜູ້ອຳນວຍການ. ປັບໃຫ້ມັນພໍດີ ປັບໃຫ້ມັນຂະໜາດພໍດີກ່ອນ ແລ້ວຈຶ່ງຫຍັງ ເບິ່ງ ສັງເກດເບິ່ງ ມັນຫ່າງກັນເນາະ ຕົວໜັງສືຮອງກັບຜູ້ອຳນວຍການຢູ່ລຸ່ມມັນຫ່າງກັນຫຼາຍ. ເຮົາກໍສາມາດປັບໄລຍະຫ່າງລະຫວ່າງແຖວໄດ້ເນາະ ປັບໄລຍະຫ່າງລະຫວ່າງແຖວໄດ້ເນາະ. ປັບໄລຍະຫ່າງລະຫວ່າງແຖວໄດ້ເນາະ. ໃນສ່ວນນີ້ອາຈານອາດຈະແມ່ນມັນຢູ່ເທິງ ອາຈານເອັນເຕີລົງມາເນາະ ຕ້ອງຫຍັບຮອງຂຶ້ນເທິງກ່ອນ ຫຍັບຮອງຂຶ້ນເທິງກ່ອນ. ຕົວໜັງສືກໍປັບໃຫ້ມັນນ້ອຍກວ່າໂຕຜູ້ອຳນວຍການກ່ອນເນາະ ມັນກໍປັບສ່ຳຂະໜາດພໍດີເນາະ ແລ້ວກໍບໍ່ໃຫ້ຫ່າງກັນຫຼາຍ. ຕົວນີ້ມັນອາຈານຫຍັບຂຶ້ນໜ້ອຍໜຶ່ງ ຫຍັບຂຶ້ນເພື່ອໃຫ້ມັນຢູ່ຕຳແໜ່ງໃນພໍດີເນາະ. ເວລາເຮົາຫຍັບບລັອກໃຫ້ຕົວໜັງສືຢູ່ຕາມກາງ ຫຍັບໃຫ້ມັນພໍດີກ່ອນ ພໍດີກ່ອນ. ຫຼັງຈາກນັ້ນຫຍັງ ວາງຕຳແໜ່ງ ແລ້ວມັນມີຫົກບລັອກເນາະ ຫົກບລັອກແມ່ນບໍ່? ກົດໃສ່ ແລ້ວກົດໃສ່ເນາະ ແລ້ວເລືອກ ກົດໃສ່ບລັອກຫັ້ນເນາະ ແລ້ວກົດປຸ່ມຄອນໂທຣຄ້າງໄວ້ຢູ່ແປ້ນຄີບອດ ແລ້ວກໍດຶງເມົາສ໌ໄປເນາະ ມັນຈະເປັນການກັອບປີ້ຮູບແບບ. ຮູບແບບນີ້ ພວກນ້ອງເລືອກເອົາເນາະ ມັນຈະມີໂຕເອັບເຟັກມັນຢູ່ຫັ້ນເນາະ ນ້ອງສາມາດເລືອກໄດ້ ນ້ອງສາມາດເລືອກໄດ້ເນາະ ຮູບແບບມັນເນາະ ພວກນ້ອງສາມາດເລືອກເອົາຕາມໃດ ແບບໃດ ແບບໃດເນາະ ແບບເນາະ. ເອົາຕົວໃດຕົວໜຶ່ງກ່ອນກໍໄດ້ເນາະພວກເນາະ ມາປັບເບິ່ງວ່າຕົວໃດມັນງາມ ມັນເໝາະສົມ ພວກນ້ອງກໍເອົາເນາະ. ການປັບບລັອກ ຫຼັງຈາກນັ້ນກົດຄ້າງໄວ້ແລ້ວກໍດຶງໄປເນາະພວກເນາະ ປັບພໍດີງາມແລ້ວກໍຈຶ່ງດຶງ ກົດປຸ່ມຄອນໂທຣຄ້າງໄວ້ຢູ່ແປ້ນຄີບອດ ດຶງໄປໂລດໃຫ້ໄດ້ຫົກອັນເນາະ. ແລ້ວກະກົດໃສ່ ກົດຄອນໂທຣຄ້າງໄວ້ຢູ່ແປ້ນຄີບອດເນາະ ບໍ່ໃຫ້ປະເນາະ ມັນເປັນການກັອບປີ້ໄປເນາະ ເຫັນບໍ່? ໄປ ເປັນໄປເນາະ ໃຫ້ໄດ້ຫົກອັນເນາະ. ລັກສະນະແບບນີ້ເຮົາກໍແປງໃຫ້ມັນງາມເນາະ ໄລຍະຫ່າງລະຫວ່າງບລັອກແຕ່ລະບລັອກນະພວກເນາະ ແປງເອົາເນາະ ຫຍັບເອົາເນາະ. ແບບນີ້ເນາະ ແລະ ລຸ່ມຮອງຜູ້ອຳນວຍການຕົວນີ້ລົງມາຈະມີຫຍັງ? ສູນໄອທີ ສູນບັດ ພະແນກການຕະຫຼາດ ແລະ ບໍລິການລູກຄ້າລາຍໃຫຍ່ ຈະມີສາມບລັອກເນາະ. ເຮັດຄືເກົ່າເນາະ ກົດເມົາໃສ່ບລັອກຫັ້ນ ແລ້ວກົດປຸ່ມຄອນໂທຣຄ້າງໄວ້ຢູ່ແປ້ນຄີບອດ ແລ້ວກໍດຶງລົງເນາະ ຈະເປັນການກັອບປີ້ໃສ່ເນາະ ຄືເກົ່າເນາະ. ແລ້ວເຮົາຈັ່ງມາປ່ຽນຂໍ້ຄວາມເອົາ ມາປ່ຽນຂໍ້ຄວາມເອົາ ເພື່ອໃຫ້ມັນໄດ້ໄວຂຶ້ນເນາະ. ສູນໄອທີ ສູນບັດ ພະແນກການຕະຫຼາດ ການຕະຫຼາດ ລັກສະນະນີ້ເນາະ. ໂຕອື່ນໆ ພວກນ້ອງກໍສາມາດເຮັດຄືກັນເນາະ ອື່ນເນາະ. ໃນການປັບເນາະ ໃນການປັບພື້ນ ແລ້ວກະຂອບເທື່ອດຽວ ໃຫ້ເຮົາກົດປຸ່ມຄອນໂທຣຄ້າງໄວ້ ເລືອກອອບເຈັກກ່ອນ ປຸບ ກົດປຸ່ມຄອນໂທຣຄ້າງໄວ້ ແລ້ວເຮົາກໍໄປເລືອກ ໄປເລືອກຫຍັງ ໄປເລືອກບາດດຽວເນາະ ໄປເລືອກ ຈະເປັນສີ ຈະເປັນພື້ນ ຈະເປັນຂອບ ເປັນຂອບສີແດງ ເຮົາກໍສາມາດກົດປຸ່ມຄອນໂທຣຄ້າງໄວ້ ກໍໄປເລືອກຂອບເປັນສີແດງບາດດຽວໄດ້ພວກນ້ອງເນາະ. ແລ້ວກໍສາມາດເຮັດໄດ້ໄວແບບນີ້ເນາະ. ໂຕອື່ນໆເຮົາກໍເຮັດເຊັ່ນດຽວກັນນະພວກນ້ອງເນາະ ໂຕອື່ນໆເຮົາກໍເຮັດເຊັ່ນດຽວກັນເນາະ. ນະ ກົດປຸ່ມຄອນໂທຣຄ້າງໄວ້ ແລ້ວກໍລາກເມົາໄປເນາະ ເຮັດລັກສະນະແບບນີ້ ກໍພິມພະແນກທີ່ຕ້ອງການ ຫຼືວ່າຊື່ຂອງທີ່ຕ້ອງການ ແລ້ວເຮົາກໍຫຍັບບລັອກ ປັບຂະໜາດບລັອກໃຫ້ພໍດີກັບຂໍ້ຄວາມທີ່ເຮົາຂຽນໃສ່. ຕົວຢ່າງພະແນກຂອງການເງິນ ບໍລິຫານການເງິນບໍ່ ທີ່ເຮົາເຮັດໃສ່ ກໍປັບໃຫ້ມັນພໍດີເນາະ ຂະໜາດແບບນີ້ເນາະ ຂຽນໃສ່. ໃຫ້ເຮົາເຮັດແບບນີ້ ລັກສະນະແບບນີ້ເນາະ ແປງຂໍ້ຄວາມ. ໂຕອື່ນເຮົາກໍຈະມາເຮັດແບບດຽວກັນເນາະ ໂຕອື່ນເຮັດຄືອາຈານແນະນຳເນາະ. ມາເບິ່ງວິທີການຂີດເສັ້ນເນາະ ເຮົາໄປທີ່ Insert Shape Line ແລ້ວກໍຂີດ ປຶບເນາະ ແລ້ວກໍເບິ່ງວ່າມັນທ່ຽງ ມັນຊື່ ມັນຫຍັງໄດ້ບໍ່ ເຮົາກໍເບິ່ງເນາະ ເບິ່ງດ້ວຍຕາເປົ່າໃຫ້ເນາະ. ແລ້ວກໍສາມາດປ່ຽນສີ ປັບຂະໜາດສີ ປັບຂະໜາດຂອງເສັ້ນ ແລ້ວກໍປັບສີເນາະ. ຄັນເຮົາຂີດທຳມະດານະ ມັນຢູ່ເທິງໜ້າ ມັນຢູ່ເທິງໜ້າຂອງບລັອກເຮົາເນາະ ເສັ້ນຫັ້ນເນາະ. ເຮົາກໍໄປທີ່ Shape Format ເນາະ ເລືອກຄວາມກວ້າງ ຄວາມຫຍັງກ່ອນ ໄປທີ່ Send Backward ໃຫ້ເລືອກໄປ Send Back ເນາະ. ອັນໂຕເຮົາຂີດມັນຈະຫຍັບໄປຢູ່ເທິງຫຼັງ ໂຕເຮົາຂີດມັນຈະຫຍັບໄປຢູ່ເທິງຫຼັງ. ໂຕອື່ນເຮົາຄລິກໃສ່ເນາະ ເສັ້ນເນາະ ຈາກຜູ້ອຳນວຍການລົງມາກໍປັບປ່ຽນສີ ເລືອກຂະໜາດຂອງເສັ້ນ ເລືອກຂະໜາດຂອງເສັ້ນເນາະ ເກົ່າເນາະ ເສັ້ນອ້ວນ ເສັ້ນບາງ ເສັ້ນຈ່ອຍ ເລືອກເອົາເນາະ. ຄືໂຕອື່ນເຮົາສາມາດກັອບປີ້ໄປກັນເນາະ ເຮົາສາມາດກັອບປີ້ ກົດປຸ່ມຄອນໂທຣຄ້າງໄວ້ໃນແປ້ນຄີບອດ ແລ້ວກໍດຶງລາກລົງເລີຍເນາະ ບໍ່ຈຳເປັນຕ້ອງໄປ Insert Shape ອີກເນາະ. ເຮົາປັບເສັ້ນມັນພໍດີກໍ Send to Backward ເນາະ Send to Back ໂຕນີ້ຄືກັນເນາະ ດຶງກັອບປີ້ຄືກັນເນາະ ເຮັດຄືເກົ່າ ເອົາໄປ ເຮັດຄືເກົ່າເນາະ ມັນກໍຈະຫຍັບໄປຢູ່ເທິງຫຼັງເນາະ ໃນລັກສະນະນີ້ເນາະ. ບັດນີ້ຈະມາຂຽນຕົວໜັງສືໃສ່ ໃນການຂຽນຕົວໜັງສືໃສ່ເນາະ ໃຫ້ພວກນ້ອງນຳໃຊ້ Insert Text Box ຫຼືວ່າ Insert Shape ແລ້ວກະ Box ຢູ່ໃນຫັ້ນກໍມີເນາະພວກນ້ອງ. ເອົາຢູ່ Shape ເດີພວກນ້ອງເນາະ ເອົາຢູ່ Shape ເອົາ Shape ແລ້ວກະ Text ເນາະ ຂີດໃສ່ ແລ້ວເຮົາກໍສາມາດຂຽນຂໍ້ຄວາມໃສ່ ຂຽນຂໍ້ຄວາມໃສ່. ເຮົາສາມາດປ່ຽນຟອນກ່ອນກໍໄດ້ ຫຼືຂຽນກ່ອນຈຶ່ງປ່ຽນກໍໄດ້ນະພວກນ້ອງເນາະ. ຂຽນໃສ່ຕາມນີ້ເນາະ. ອັນນີ້ເປັນຕົວຢ່າງເນາະພວກນ້ອງ ເປັນຕົວຢ່າງ ຄືບລັອກທີ່ເຮົາເອົາມາເນາະ ເຮົາສາມາດປັບຫຍັງ ປັບສີພື້ນກໍໄດ້ ຫຼືບໍ່ໃຫ້ມີສີພື້ນກໍໄດ້ ຂອບ ຫຼືວ່າບໍ່ໃຫ້ມີຂອບກໍໄດ້ເນາະພວກນ້ອງ. ເຮົາປັບໃສ່ເນາະ ຂຽນໃສ່ເນາະ. ເບິ່ງ ອາຈານຈະປັບໃຫ້ເບິ່ງເດີ. ປັບຕົວໜັງສືຢູ່ທາງກາງກ່ອນ ປັບໃຫ້ມັນພໍດີກັບຂອບເຮົາກ່ອນ ດຶງລົງໃຫ້ມັນພໍດີພໍເໝາະສົມ. ເຮົາກໍປ່ຽນຕົວໜັງສື ຕົວຢ່າງຜູ້ອຳນວຍການກັບທະນາຄານການຄ້າຕ່າງປະເທດລາວເປັນສີແດງ ເຮົາກໍປັບໃຫ້ມັນເປັນສີແດງ ແມ່ນບໍ່? ລັກສະນະເນາະ ເຮົາສາມາດຫຍັບຂຶ້ນຫຍັບລົງໄດ້ເນາະ. ແລ້ວເຮົາບໍ່ຢາກໃຫ້ມັນມີ ພື້ນສີ ເຮົາກໍເລືອກ Subfill ເປັນ No ບໍ່ຢາກໃຫ້ມີຂອບ ກໍ Subline ຫັ້ນເນາະ ຕົວ line ໃຫ້ເປັນ No ຄືກັນເນາະ. ເຮົາກໍສາມາດປັບໄດ້ເນາະ ກໍຈະເປັນໃນລັກສະນະນີ້ເນາະ ໃນການຂຽນໃສ່ບລັອກເນາະ. ບັດນີ້ຈະມາເບິ່ງການໃສ່ໂລໂກ້ ການໃສ່ໂລໂກ້ເນາະ ເອົາໂລໂກ້ຂອງທະນາຄານການຄ້າຕ່າງປະເທດລາວມາໃສ່ເນາະ ແລ້ວກະການ remove BG BG ແມ່ນ background ເນາະ remove ພື້ນໂລໂກ້ອອກເນາະ. ໃຫ້ເຮົາເຂົ້າໄປທີ່ອິນເຕີເນັດເລີຍເນາະພວກເນາະ ເພາະວ່າໂລໂກ້ເນາະ ຂຽນໃສ່ຄຳວ່າ BCEL BCEL ໂລໂກ້ ຢູ່ອິນເຕີເນັດເນາະພວກເນາະ ຄັນຄອມເຮົາໄດ້ເນັດ ເຮົາຈັ່ງຊອກໄດ້ເນາະ. BCL ໂລໂກ້ ຂຽນໃສ່ແລ້ວກົດ Enter ໄປເນາະ ເຮົາກໍເລືອກເອົາໂລໂກ້ ເອົາຕົວທຳອິດເລີຍເນາະ ຄລິກໃສ່ ແລ້ວກົດເມົາສ໌ຂ້າງຂວາໃສ່ ແລ້ວກໍເລືອກ Save Save Logo Save as Logo ເນາະ. ສຳຄັນເຮົາເລືອກໄປເຊບໄວ້ບ່ອນໃດເນາະ. ເຮົາເບິ່ງວ່າ ໂອ້ ຕົວນີ້ໂລໂກ້ທີ່ເຮົາຢາກໄດ້ເນາະ. ບັດນີ້ເຮົາຈະມາ remove background ອອກ remove background ອອກ remove background ອອກ ໃຫ້ເຮົາຂຽນໄປທີ່ remove BG ຢູ່ອິນເຕີເນັດເນາະ ຢູ່ Google Chrome ກໍເລືອກຕົວນີ້ເນາະ remove ແລ້ວກໍເລືອກ upload ຮູບພາບ ເລືອກໂລໂກ້ ມັນກໍຈະ remove auto ອອກໃຫ້ເນາະ. ຫຼັງຈາກນັ້ນເຮົາກໍດາວໂຫຼດເອົາເນາະ ແລ້ວກໍເຊບ. ສຳຄັນໃຫ້ຮູ້ວ່າເຮົາເຊບໄວ້ໃສເນາະ ແລ້ວຈັ່ງໄປໃນກິດຈະກຳທີ່ເຮົາເຮັດ ເຂົ້າໄປ insert picture ແລ້ວຢູ່ໃສ ເຮົາກໍເລືອກເອົາຕົວເຮົາ remove insert ເຂົ້າມາ. ຄັນມັນດຶງບໍ່ໄດ້ເນາະ ເຮົາຕ້ອງໄປປັບມັນເນາະ ດຶງໂລໂກ້ມາໃສ່ທາງກາງບໍ່ໄດ້ເນາະ ໃຫ້ເຮົາມາປັບເນາະ ຄລິກໃສ່ຫຍັງ position ແລ້ວກໍໃຫ້ມັນຢູ່ center ຂະໜາດໃຫຍ່ຂະໜາດນ້ອຍ ໃຫ້ພວກນ້ອງປັບເອົາເນາະ ປັບສ່ຳໃດສ່ຳໃດເນາະ. ຄືຢູ່ໃນ Microsoft Office ຂອງອາຈານ ມັນຈະມີຄຳສັ່ງຕົວໜຶ່ງ ເລືອກ transparency ປັບຄວາມສະຫວ່າງ ຄວາມກະຈ່າງແຈ້ງຂອງໂລໂກ້ ໃຫ້ມັນຢູ່ສ່ຳໃດເນາະ ວ່າເຮົາສາມາດປັບໄດ້ນັ້ນບໍ່. ແລ້ວຈັ່ງເລືອກ send ໂລໂກ້ໄປເທິງ send to back ຂອງໂລໂກ້ເນາະ ໃນລັກສະນະນີ້ເນາະ. ກໍເຫັນວ່າການປັບໂລໂກ້ ການໃສ່ໂລໂກ້ຂອງກິດຈະກຳທີ່ອາຈານເອົາໃຫ້ເນາະ ກໍເຫັນວ່າສຳເລັດເນາະ. ໄລ ກົດ Subscribe ກົດຕິດຕາມຊ່ອງໄອທີຢາກບອກໃຫ້ແດ່ເດີເນາະ. ດຽວກໍຊິເຮັດຄລິບໜ້າມາຕໍ່ໆເນາະ ເພື່ອເປັນກິດຈະກຳສອນໃຫ້ພວກນ້ອງໃນການຕິດຕາມໄດ້ງ່າຍຂຶ້ນເນາະ.